Big Bear Walk ມື້ທີສອງມາແລ້ວທຸກຄົນ, ມາ spend a day with us ວ່າພວກເຮົາເຮັດອີ່ຫຍັງແດ່ໃນມື້ທີສອງ. ຕື່ນມາກໍມາຊອກອີ່ຫຍັງກິນກ່ອນເລີຍເນາະທຸກຄົນ, ເພາະວ່າເຮົາຈະອອກໄປນອກກັນ. ອາກາດແບບຕື່ນມາກໍຮ້ອນເລີຍທຸກຄົນຢູ່ນີ້. ເຫັນຕົ້ນໄມ້ຫຼາຍແບບນີ້ຄືບໍ່ມີລົມເລີຍ. ກ່ອນຈະອອກໄປເຮົາກໍມາເຮັດ breakfast ກິນກ່ອນເນາະທຸກຄົນ, ກໍຄືຈືນໄຂ່ກິນກັບຄົວຊອງ. ຫຼັງຈາກນັ້ນເຮົາກໍຕຽມຕົວອອກໄປນອກກັນເລີຍເນາະທຸກຄົນ, ກໍໄປອາບນ້ຳນຸ່ງເຄື່ອງ ໃຊ້ skincare ທາກັນແດດ. ມື້ນີ້ກໍຕ້ອງທາກັນແດດເນາະທຸກຄົນ, ບໍ່ຊັ້ນຄືໄໝ້. ອາກາດແບບຮ້ອນ ຮ້ອນແບບບໍ່ມີເຫື່ອເລີຍທຸກຄົນ, ຮ້ອນແບບຮ້ອນແຮງມາກ. ແລ້ວເບິ່ງຟ້າຕອນ 1 ໂມງ, ໂອ້ຍ ບໍ່ຢາກຈະເວົ້າເລີຍທຸກຄົນ. ພໍມາຮອດ lake ແລ້ວກໍບັນຍາກາດກໍໂຄດດີຢູ່ເດ້ທຸກຄົນ, ກໍມີລົມແດ່ໜ້ອຍໜຶ່ງ. ເຮົາກໍຍ່າງຫຼິ້ນຖ່າຍຮູບອີ່ຫຍັງຢູ່ເນາະ, ບໍ່ໄດ້ລົງໄປຫຼິ້ນນ້ຳຄືຄົນອື່ນ, ເຂົາເຈົ້າຈະມັກມານອນອາບແດດຢູ່ບ່ອນນັ້ນ. ເຮົາຈະອາບແດດຄືຄົນເມກາເຂົາບໍ່ໄດ້ເນາະ, ຄົນເຫັນແດດກໍຢາກແລ່ນ. Anyway ຫຼັງຈາກນັ້ນເຮົາກໍໄປຊື້ Taco Bell ແລ້ວກໍໄປນັ່ງກິນຢູ່ park. ຫຼັງຈາກນັ້ນກໍກັບບ້ານມາພັກຜ່ອນໜ້ອຍໜຶ່ງ. ພໍປະມານ 4-5 ໂມງແລ້ວ ບີກໍພາໄປຂີ່ Alpine Slide ເນາະທຸກຄົນ. ເກືອບໄປບໍ່ທັນຂີ່ທຸກຄົນເອີຍ. ເຈົ້າປິດ 6 ໂມງ ໄປຮອດກໍ 5 ໂມງລະ. ຂີ່ອີກໂຕໜຶ່ງເນາະ, ແຕ່ວ່າຂີ່ບໍ່ທັນກໍເລີຍໄດ້ຂີ່ໂຕນີ້. ຫຼັງຈາກນັ້ນພາກັນໄປຊື້ຂອງຝາກ, ໄປຍ່າງຊື້ພວກ magnet ອີ່ຫຍັງໄປຝາກຄົນເຮັດວຽກເນາະທຸກຄົນ. ຫຼັງຈາກນັ້ນເຮົາກໍຊື້ພິດຊາຊື້ອີ່ຫຍັງໄປກິນຢູ່ເຮືອນ ແຕ່ບໍ່ໄດ້ຖ່າຍໄວ້. ກັບບ້ານມາກິນເຂົ້າອີ່ຫຍັງແລ້ວ, ແລ້ວກໍຄ່ຳມາກໍບໍ່ຄ່ອຍມີອີ່ຫຍັງເຮັດເນາະຢູ່ນີ້ເນາະທຸກຄົນ. ເຮົາກໍເລີຍແບບນັ່ງເບິ່ງໜັງຫຼິ້ນກັບໝາ. Vlog Big Bear ຂອງເຮົາກໍຈົບລົງເທົ່ານີ້ແລ້ວທຸກຄົນ. ຖ້າຕິດຕາມເດີວ່າ vlog ໜ້າພາຈະໄປໃສ.